ຫຼັງຈາກທີ່ຕໍ່ເຕີມກະທ່ອມໃຫ້ນ້ອງອາເບີຍເສັດສິ້ນເນາະພີ່ນ້ອງເນາະ. ເຊິ່ງມື້ນີ້ທາງຊ່າງເພິ່ນນີ້ແຫຼະ ກໍຈະມາເຮັດບ່ອນມຸງນ້ຳບາດານໃຫ້ທາງນ້ອງອາເບີຍເພິ່ນຕໍ່ເນາະພີ່ນ້ອງເນາະ. ເຊິ່ງໄມ້ເພິ່ນກໍງາມອີ່ຫຼີເດ້ພີ່ນ້ອງເອີຍ, ໄມ້ກໍມີແຕ່ອັນງາມໆເນາະພີ່ນ້ອງເນາະ. ເສົານີ້ກໍງາມອີ່ຫຼີນີ້ພີ່ນ້ອງເນາະ. ນີ້ແຫຼະບ່ອນເພິ່ນຈະມາຕໍ່ເຕີມນີ້ ມຸງນ້ຳບາດານໃຫ້ມັນເຢັນຄືເຮືອນພໍ່ຕູ້ໂຈ້ຍເນາະພີ່ນ້ອງເນາະ. ແຕ່ເສຍທີຕິດແດນເກີນໄປເນາະພີ່ນ້ອງເນາະ. ປ້າ ເຮັດຈັ່ງໃດເດ້ບາດນີ້. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ບໍ່ວ່າຊິເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ບ່າວແອນ ສະຕູດິໂອ ຫຼືວ່າ Facebook Fanpage ບ່າວແອນອີກແລ້ວເນາະພີ່ນ້ອງເນາະ. ເຊິ່ງມື້ນີ້ເປີດພາບມາ ກັບມາຢູ່ບ້ານຂອງນ້ອງອາເບີຍເພິ່ນອີກແລ້ວເນາະພີ່ນ້ອງເນາະ. ເຊິ່ງມື້ວານນີ້ຫຼັງຈາກທີ່ໄດ້ທຳກະຕ໊ອບ ທາງເຮົາກໍໄດ້ກັບມາບ້ານເນາະພີ່ນ້ອງເນາະ. ເຊິ່ງມື້ນີ້ກໍເລີຍໄດ້ກັບຂຶ້ນມາອີກເນາະພີ່ນ້ອງເນາະ. ກໍຫາກໍມາຮອດນີ້ແຫຼະເນາະພີ່ນ້ອງ, ອອກມາຕັ້ງແຕ່ 9 ໂມງ ຕອນນີ້ກໍ 12 ໂມງກວ່າໆແລ້ວພີ່ນ້ອງເນາະ. ກໍໃຊ້ເວລາໄປ ໂອ້ ຄ່ອນຂ້າງຈະດົນພໍສົມຄວນເນາະພີ່ນ້ອງເນາະ, ເພາະວ່າມັນໄກ ແຮງໄກ. ແຕ່ກ່ອນມາບ້ານພໍ່ຕູ້ໂຈ້ຍຄິດວ່າໄກແລ້ວ, ບັດນີ້ມາບ່ອນນ້ອງອາເບີຍຢູ່ນີ້ແຮງໄກຂຶ້ນເນາະພີ່ນ້ອງເນາະ. ສະຫຼຸບແລ້ວກໍຈາກບ້ານບ່າວແອນມາຫາພີ້ກະຕົກຢູ່ປະມານ 140 ກວ່າກິໂລ, ເກືອບຮອດ 150 ພຸ້ນແຫຼະເນາະພີ່ນ້ອງເນາະ. ປະມານ 150 ເນາະພີ່ນ້ອງເນາະ. ເຊິ່ງມາມື້ນີ້ທາງຊ່າງເພິ່ນນີ້ແຫຼະ ກະຕຽມໂຕເຮັດອັນບ່ອນມຸງນ້ຳບາດານເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ໂອ້ ເພິ່ນກໍບາກເສົາຢູ່ນະພີ່ນ້ອງເນາະ. ດຽວບ່າວແອນຈະພາພໍ່ແມ່ພີ່ນ້ອງ FC ເຂົ້າໄປເບິ່ງກ່ອນເນາະ, ແລະກໍໜ້າຈະໄດ້ອ້ອມຕາໜ່າງພ້ອມເນາະພີ່ນ້ອງເນາະ. ກໍເຫັນທາງບ່າວແຊນນະ ເພິ່ນຊື້ຕາໜ່າງມາແລ້ວເນາະພີ່ນ້ອງເນາະ. ຕອນນີ້ເພິ່ນກຳລັງເດີນທາງເຂົ້າມາ, ແຕ່ວ່າຫຼັກຮົ້ວນີ້ ໂອ້ ເພິ່ນກໍຝັງແລ້ວແລ້ວເນາະພີ່ນ້ອງເນາະ. ເພິ່ນແລ້ວວານນີ້ບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ກະຊັ້ນກະຈະໄດ້ເຂົ້າໄປເລີຍເນາະພີ່ນ້ອງເນາະ. ເພິ່ນເດ້ເນາະພີ່ນ້ອງ, ທາງຊ່າງເພິ່ນກໍມາແລ້ວຫັ້ນເດ້. ເພິ່ນຊິຕໍ່ເຕີມນ້ຳບາດານເນາະພີ່ນ້ອງ, ແບບວ່າມຸງນ້ຳບາດານໃຫ້ມັນເຢັນຄືເຮືອນພໍ່ຕູ້ໂຈ້ຍຫັ້ນແຫຼະເນາະພີ່ນ້ອງເນາະ. ດຽວຈະພາພໍ່ແມ່ພີ່ນ້ອງ FC ເຂົ້າໄປເບິ່ງກ່ອນເນາະພີ່ນ້ອງ ວ່າເປັນຈັ່ງໃດ. ໂອ້ ເຊິ່ງແມ່ນວ່ານີ້ ຫຼັກຮົ້ວນີ້ກະແລ້ວເປັນທີ່ຮຽບຮ້ອຍແລ້ວໄດ໋ພີ່ນ້ອງເອີຍ. ຝັງແລ້ວຈິດ, ເຊິ່ງມື້ກ່ອນນະຍັງບໍ່ທັນແລ້ວນະພີ່ນ້ອງ. ເຊິ່ງແມ່ນວ່າດິນນີ້ກະຊິວສຽດຂະໜາດເນາະພີ່ນ້ອງ ກັບກະທ່ອມນ້ອງອາເບີຍເນາະ. ອັນນີ້ກະພໍດີເລີຍເນາະພີ່ນ້ອງ. ນີ້ເດ້ເນາະພີ່ນ້ອງເນາະ. ໃຜເດ້ຊື້ສາດມາໃໝ່ເນາະພີ່ນ້ອງເນາະ. ຫຼາຍໆຄົນກໍວ່າ ໂອ້ ບ່າວແອນຄືບໍ່ເຮັດຊ່ອງລົມແດ່ ເພິ່ນວ່າເນາະພີ່ນ້ອງ. ກໍມີຢູ່ຊ່ອງລົມກໍຕາມນີ້ແຫຼະເນາະພີ່ນ້ອງ. ນີ້ເດ້ ອາໄສລົມເຂົ້າແຖວນີ້ແຫຼະ ເພາະວ່າເຮົາຢ້ານຂະໂມຍເນາະພີ່ນ້ອງ. ຖ້າວ່າອັນເປີດມັນກວ້າງເດ້ ມັນກໍມີຢູ່ບ່ອນເຂົ້າເນາະພີ່ນ້ອງ, ລົມກໍເຂົ້າຊ່ຳນີ້ແຫຼະເນາະພີ່ນ້ອງເນາະ. ນີ້ແຫຼະ ກໍພໍໄດ້ເຢັນຢູ່ເນາະພີ່ນ້ອງ, ເພາະວ່າມັນກໍເປັນຝາກະແຕະຢູ່, ມັນກໍອາກາດກໍປອດໂປ່ງຢູ່ເນາະພີ່ນ້ອງເນາະ. ນີ້ເດ້ ທາງໜ້າກໍນີ້ເດ້ ມັນກໍມີຊ່ອງລົມຢູ່ເນາະພີ່ນ້ອງ. ແລ້ວເພິ່ນກໍຄອມເມັນເຂົ້າມາວ່າ ເປັນຫຍັງຄືບໍ່ອັດແດ່ທາງນັ້ນ ເພິ່ນວ່າເນາະພີ່ນ້ອງເນາະ. ນີ້ແຫຼະ ເຂົ້າໄປເບິ່ງຂ້າງໃນກ່ອນເນາະພີ່ນ້ອງ. ໄຂດູຫຳ. ມັນໄດ້ເບິດ. ນີ້ເດ້ ເພິ່ນວ່າຄືບໍ່ອັດແດ່ໃນນີ້ເນາະພີ່ນ້ອງ. ກໍຍັງບໍ່ທັນອັດເນາະພີ່ນ້ອງ, ບໍ່ແລ້ວກໍຈະອັດເນາະ ເພາະວ່າຍັງບໍ່ໄດ້ແລ້ວ. ດຽວກໍຈະຫາໄມ້ມາຕອກໃຫ້ ເພາະວ່າຝາກະແຕະມັນເບິດພໍດີເນາະພີ່ນ້ອງ. ຄັນຊິຊື້ມາມັນກະຊິເຫຼືອເລັກໆນ້ອຍໆ ກໍເລີຍຫາໄມ້ອັດໃຫ້ເພິ່ນເນາະພີ່ນ້ອງ. ເພິ່ນກໍຊື້ບ່ອນອັນນະ ປາໂທ້ ນີ້ເນາະພີ່ນ້ອງ ເຄື່ອງອຸປະກອນ ໜຶ້ງເຂົ້າໜຶ້ງນ້ຳເນາະພີ່ນ້ອງ. ນີ້ເດ້ ມີຄົບແລ້ວນ້ຳ ແຕ່ວ່າແອນຊື້ມື້ນັ້ນພຸ້ນແຫຼະ. ມັນກະເຢັນຢູ່ພີ່ນ້ອງ ເພາະວ່າເຂົ້າມາໃນມັນກະໂລ່ງຢູ່ນີ້ ມັນກະລົມເຂົ້າມາໃນນີ້ ນີ້ເດ້ເນາະ. ນີ້ ປະຕູນີ້ເພິ່ນກໍວ່າ ໂອ້ ເຫັນຫ້າງແທ້ບ່າວແອນ ດຽວເຮົາຈະເອົາໄມ້ຕໍ່ເນາະພີ່ນ້ອງ ເພາະວ່າໄມ້ກໍເບິດຄັກອີ່ຫຼີມື້ນະ ກໍຈົນໄດ້ຊື້ຕໍ່. ບ່າວແອນຊື້ 17 ໂຕ ກໍໄດ້ຊື້ຕໍ່ອີກໂຕໜຶ່ງເນາະພີ່ນ້ອງ ແລ້ວກໍມາໃສ່ນີ້ ກໍໜ້າຈະແໜ້ນໜາຢູ່ເນາະພີ່ນ້ອງເນາະ. ອັນນີ້ກໍບ່ອນລັອກເນາະພີ່ນ້ອງ. ພີ້ເດ້ ທາງອ້າຍລາວກໍມາເຮັດແລ້ວ. ສະບາຍດີອ້າຍເດີ. ປາ ເຮັດກັບຜູ້ໃດອັນນີ້ນະ? ເຮັດກັບໃຜອັນນີ້ນະ? ໂອ້ ເຮັດກັບລູກເລີຍບາດນີ້. ໂອ້ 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 ໄປເລື່ອຍມາໃໝ່ບໍ່ ໄມ້ຕົວນີ້ຮະ? ໄປເລື່ອຍແລ້ວ. ໂອ້ ງາມໄມ້ຕົວນີ້ບາດນີ້ຮະ. ງາມຢູ່ບໍ່? ງາມ ງາມ. ໃຊ້ໄດ້ຢູ່ບໍ່? ໃຊ້ໄດ້ ໃຊ້ໄດ້ ຜ່ານຢູ່ ຜ່ານ ຜ່ານຕົວນີ້ຮະ. ອັນນີ້ໄມ້ໜ້າ 12 ເນາະ. ເອີ ແມ່ນແຫຼະ ມາ 13 ມາ 13 ແຂ່ງສີ່ ແຂ່ງຫ້າ ແຂ່ງຫ້າ. ອໍ ຜ່ານຮອບນີ້ ມັນກໍອັນນັ້ນຈະໜາໂພດ. ກະໄດ້ຢູ່ ພໍດີ ພໍດີ ພໍດີງາມ. ໂອເຄຊະ ພໍດີງາມ. FC ກະຊິຍ້ອງໄດ້ບັດນີ້. ໂອ້ ເສົານີ້ກະບໍ່ຊິຢູ່ຮອບນີ້ນະ. ໃຊ້ໄດ້ຢູ່ບໍ່? ໃຊ້ຍົກໂປ້ໃຫ້ຢູ່ຮອບນີ້. ເອີ ຄັກຢູ່ ໄມ້ນີ້ກໍໂອເຄຂຶ້ນກວ່າເກົ່າຫຼາຍນີ້. ຄັນອັນນີ້ເຈົ້າກໍຍັງເລື່ອຍໃຫຍ່ໂພດ ເລື່ອຍຊ່ຳນີ້ພໍດີນີ້ ນີ້ ນີ້ ໄດ້ອີກບໍ່? ນີ້ກໍບໍ່ເປັນຫຍັງ ກໍໃຊ້ໄດ້ຄືກັນ ເທົ່າແຕ່ວ່າມັນຈະເປັນໄມ້ກະເທີນ. ນີ້ເລື່ອຍຊ່ຳນີ້ພໍດີນີ້ ນ້ອຍໆນີ້ ເຮົາເອົາໄມ້ 48 ມຸງກໍໄດ້ ມັນບໍ່ຫັກດອກ. ເອີ ມຸງຕົວນີ້ເດ້. ໄມ້ມຸງ ໄມ້ຂາວເນາະ. ເອີ ອັນນີ້ເປັນເສັ້ນ ເປັນສີຍົວມັນຕົວນີ້. ເອີ ສີຍົວ. ພໍດີ ພໍດີ. ໂອ້ ເລື່ອຍມາແລ້ວວານນີ້ເລີຍບໍ່ນີ້ນະ? ເຈົ້າ ເຈົ້າ. ໂອ້ ອັນນີ້ເນາະພີ່ນ້ອງ ເສົາມີແຕ່ເສົາງາມໄດ໋ບັດນີ້. ນີ້ເດ້ເນາະ ຄັກອີ່ຫຼີເສົາກັນນີ້ນະ. ນີ້ ມີແຕ່ເສົາຫຼ່ຽມເລີຍ. ໂອ້ຍ ໄມ້ກໍໄມ້ຈິກບໍ່ຈັກອັນນີ້ນະ. ປາດໂທ້ ມີແຕ່ໄມ້ຈິກ ມັນກໍງາມແລ້ວ ງາມອ້ອຍຕ້ອຍແລ້ວນີ້. ນີ້ ງາມເນາະພີ່ນ້ອງ. ຫຼັງຈາກນັ້ນເພິ່ນກະ ນີ້ແຫຼະ ຊິເຮັດມຸງອັນນີ້. ອໍ ພໍດີ ມັນໜ້າຈະໄດ້ປິ່ນກັບຂຶ້ນມາພີ້ອີກ ອັນນີ້ນະ ນ້ຳບາດານນີ້ ໜ້າຈະໄດ້ປິ່ນກັບຂຶ້ນມາເທິງພີ້ແຫຼະມື້ນີ້ເນາະ. ເພາະວ່າມັນຕິດແດດແລ້ວເດ້ ມັນຊິຢູ່ບໍ່ໄດ້ເດ້. ເຮົາຕ້ອງປິ່ນໜ້າມັນກັບມາພີ້ ຈະວ່າບໍ່? ເສົາເດ້ ປຸກເສົາບໍ່? ມັນບໍ່ເລີຍບໍ່? ຫຼືວ່າໃຫ້ເລີຍຈັກໜ້ອຍ? ໃຫ້ເລີຍໄດ້ບໍ່ຕົວນີ້? ບໍ່ໄດ້ແລ້ວ ເນາະ ບໍ່ໄດ້ແລ້ວ ມັນຖືກດິນໝູ່ໄດ໋. ເອີ ມັນແມ່ນສະຖານເຂົາກໍບໍ່ໄດ້ແລ້ວ. ເອີ ຕ້ອງນີ້ໂລດ ຕ້ອງເຮັດຕົກນີ້ເລີຍ. ຕ້ອງເປະກັບອັນນີ້ເລີຍ. ເອີ ຊາຍຄາມັນກໍຕ້ອງໃຫ້ຕົກບ່ອນເຂດດິນເຮົາ. ແມ່ນແລ້ວ ມັນຈັ່ງບໍ່ຜິດຂອງໝູ່. ເຈົ້າ. ຄັນວ່າມັນຫຍັບລົງມາພີ້ໄດ້ ໃຄແນ່ເນາະ. ປ້າ ນີ້ດິນນີ້ກໍພໍດີກະເທີນອີ່ຫຼີເນາະ. ບໍ່ໄດ້ກໍຮອດບ່ອນນີ້. ທີແລກບ່າວແອນຄິດວ່າຮອດບ່ອນຕົ້ນໄມ້ ບ່າວແອນຕອກໂຊລາເຊວແລ້ວບໍ່ຮອດເນາະ. ທາງຈອບໂພດ. ເອີ ມັນຢູ່ມຸມນີ້ກໍໄດ້ເນາະ. ແມ່ນໆໆ. ເອີ ມັນເປັນຢູ່ໃຈກາງ. ມຸມນີ້ຍັງຄືຢູ່ນີ້. ບໍ່ ທີແລກໆຄິດວ່າດິນເພິ່ນຮອດພຸ້ນໃດ໋ ຄິດວ່າດິນຮອດພຸ້ນ ວ່າແລ້ວເຂົາບໍ່ຮອດ. ບໍ່ເປັນຫຍັງເນາະ. ເຮົາກໍຕ້ອງມຸງ ບໍ່ໄດ້ ມຸງທາງນີ້ ໃຫຍ່ມາທາງນີ້ເນາະ. ເອີ ໃຫຍ່ທາງນີ້. ເອີ ແຕ່ທາງນີ້ມັນນ້ອຍຊິ. ເອີໆ ຕ້ອງເຮັດມາຊິ. ເອີ ຊິມຸງປິ່ນໜ້າໄປພຸ້ນບໍ່ ຫຼືປິ່ນໜ້າມາພີ້ເນາະ? ມຸງຫະ? ແມ່ນ ມຸງຄືກະຕ້ອມຕົວນີ້ເລີຍເນາະ. ໂຕນີ້ແຫຼະ. ເອີ ນີ້ແຫຼະເນາະພີ່ນ້ອງເນາະ. ນີ້ ອັນທີ່ເຈົ້າຊິມຸງນີ້ມັນເປັນສະຖານທີ່ເຈົ້າ. ເອີໆໆ ແມ່ນແຫຼະ. ໄລຍະຍາວເດ້ ມັນຕ້ອງເຮັດແບບນີ້ແຫຼະ ຍາວໆໄປຫັ້ນນະ. ແມ່ນ ຕ້ອງປິ່ນໃໝ່ແຫຼະນີ້. ເອີ ບໍ່ເປັນຫຍັງນີ້. ປິ່ນຕົວນີ້ມາທາງນີ້ກໍໄດ້ນີ້. ເອີ ແລ້ວກໍເອົາອັນໃຫຍ່ຕົວນີ້ມັນ ເອົາມາກາດມາທາງນີ້ ອີວມາທາງນີ້ກໍໄດ້ ເພາະວ່າມັນບໍ່ໄດ້ມີຫຍັງດອກ ນີ້ມັນປິ່ນກໍໄດ້ນີ້ນະ. ເປັນຫຍັງດອກ. ມັນຈັ່ງຊິໃສ່ຄຸໄດ້ຊັ້ນ. ໂອ້ຍ ມັນພໍດີຕົກແດດໄດ໋ນີ້. ເຈົ້າ. ຕ້ອງປິ່ນມາພີ້ເນາະພີ່ນ້ອງ ປິ່ນມາພີ້ ແລ້ວກໍໃຫ້ມັນໄລ່ມາພີ້ເລີຍກໍໄດ້ຄືກັນນີ້ ພໍດີເລີຍ ມັນໄລ່ມາພີ້ ອອກພີ້. ຮອດທີ່ນີ້ເດ້. ຫຶ? ແດດກໍຮອດປານນີ້ບໍ່? ກະຮອດບ່ອນພັງຫຼັກຮົ້ວເລີຍໃດ໋. ຄືວ່າມີຫຼັກຮົ້ວ. ທີແລກໆຄິດວ່າຮອດພີ້. ເອີ ອັນນັ້ນລາວມື້ນີ້ເຮົາໄປສົ່ງຫຼັກມື້ວານນີ້ ເຮົາງົງ. ເອີ ເປັນຜູ້ຂຸດຫຼັກ ວ່າຂຸດຈໍໆເລີຍ. ຄິດວ່າໃນນີ້ເດ້ ບ່າວລາວວ່າ ໄປນະ ເອົາເດ້ ຫຍັບເຂົ້າ ຫຼືວ່າເຂົາໄປທວງ ຫຼືວ່າແນວໃດ. ອັນນີ້ກໍບໍ່ຮູ້ຄືກັນ. ໂອ້ ຫຼັກຮົ້ວນີ້ພັງແລ້ວມື້ເຊົ້ານີ້ແລ້ວບໍ່ນີ້? ໂດຍ. ໂອ້ ເຈົ້າບໍ່ຝັງ ຫຼືວ່າທາງເມຍ? ເມຍຂ້ອຍແລ້ວ. ລູກສາວ. ເອີໆໆ ເນາະພີ່ນ້ອງ ແລ້ວຈິດແລ້ວ ລົມທາງລົດໄຖຢູ່ບໍ່ນະ? ໄດ? ລົມລົດອອກໄດ້ບໍ່ນະ? ໄດ້ຢູ່. ເອີ ບໍ່ໄດ້ ບໍ່ໄດ້ກໍຈະຖອນຂຶ້ນແລ້ວເນາະ. ບາກຄົນດຽວເລີຍເນາະ. ກໍງາມໃໝ່ຮອບນີ້ ພີ່ນ້ອງ ກຳລັງຕໍ່ເຕີມ. ນີ້ແຫຼະ ໄມ້ເພິ່ນງາມ ເພິ່ນກໍເຮັດງາມຄືກັນເນາະພີ່ນ້ອງ. ເພາະວ່າໄມ້ມື້ນັ້ນມັນບໍ່ໄດ້ສາກເນາະ ອັນນີ້ໄມ້ໄດ້ສາກມັນກໍໂອເຄຢູ່. ບໍ່ມີສິວເນາະ ສາບປອກເນາະ. ອ່ະ ມາທັບຕີນນະ ທັບຕີນນະ. ຟາດນົກສະໄຫຼເນາະພີ່ນ້ອງ ໜຽວແມ່ຈິກເນາະ. ບໍ່ຄ່ອຍເຮັດ ເຮັດໄວມັນກໍໄດ້. ແມ່ນແຫຼະ ເຮັດຜູ້ດຽວກໍໄດ້ຄືກັນ ກັບລູກຊາຍກໍໄດ້ຄືກັນ. ຍາມຍໍເຮົາກໍຍໍຊ່ອຍ ບໍ່ຍາກດອກຍໍເສົາ ເຮັດຊ່ອຍກັນ. ແຕ່ວ່າມຸງມີແຕ່ມຸງຄົນດຽວກໍໄດ້ເນາະ. ໂດຍ. ເສົານີ້ທາງທີມງານເຮົາກໍອາດຈະຍໍຊ່ອຍເພິ່ນເນາະພີ່ນ້ອງ ຄົນລະໄມ້ຄົນລະມື ບໍ່ແມ່ນວ່າຊິຈ້າງແລ້ວບໍ່ຊ່ອຍ ກໍຊ່ອຍຄືກັນເນາະ. ນີ້ແຫຼະ ຫຼັງຈາກທີ່ຕໍ່ເຕີມກະທ່ອມແລ້ວເນາະພີ່ນ້ອງ ກໍຈະມາຕໍ່ເຕີມນີ້ແຫຼະ ບ່ອນມຸງນ້ຳບາດານນະພີ່ນ້ອງ ໃຫ້ທາງນ້ອງອາເບີຍເພິ່ນ. ຄັນມັນແຫ້ງກໍສັບງ່າຍເດ້ ຄັນມັນແຫ້ງ. ມັນແລ້ງເດ້ ມັນສັບປົກມັນແກ້ໂລດ. ອັນນີ້ມັນບໍ່ແຫ້ງ ມັນກໍເລີຍສັບຍາກເນາະ. ບໍ່ມີສິວ ສັບປົກລົງລຸ່ມເລີຍ. ອັນນີ້ກໍໄດ້ບໍ່? ໃຊ້ເວລາແລ້ວ. ຊັ້ນກໍເອົາຂວານອັນບໍ່ໃສ່ດ້າມຫັ້ນນະ ຕອກປົກເອົາເດ້. ໂຕໃຫຍ່ໆບໍ່? ແມ່ນ ຂວານໂຕເຮົາບັກໄມ້ເດ້ ບໍ່ໃສ່ດ້າມ ແລ້ວກໍຕອກປົກໂລດ ງ່າຍກວ່າ. ທາງບ່າວຫຼ້າຫາເມືອບ້ານບໍ່? ໂດຍ. ເມືອບ້ານ. ໄມ້ນີ້ກໍພໍແລ້ວເນາະ ສ່ຳນີ້ເນາະ. ພໍແລ້ວ. ໄລ່ເບິ່ງແລ້ວເນາະ. ຄືບັດນີ້ເພິ່ນມີເປັນລົມພ້ອມໄດ໋ພີ່ນ້ອງເອີຍ. ໃສ່ເປັນລົມ ໂອ້ຍ ງາມບັດນີ້ ນີ້ແຫຼະ. ແມງຈັກຈັ່ນຮ້ອງແງນໆໆໆ ຢູ່ເນາະພີ່ນ້ອງ. ໂອ້ໂທ້ ຫຼາຍບໍ່ຈັກ ຈັກເພິ່ນຂາຍຈັກໂຕຕໍ່ພັນຢູ່ພີ້? 100 ຕໍ່ຈັກພັນ ເພິ່ນຂາຍຈັກຈັ່ນຢູ່ພີ້ນະ? 100. ແມ່ນ 30. 130 ບໍ່? ໂດຍ. ໂອ້ ເຈົ້າກໍໄປຕິດຢູ່ບໍ່? ເຈົ້າກໍໄປຕິດຢູ່ບໍ່? ຕິດຢູ່ ຫາກບໍ່ໄດ້ນະ. ມັນກໍຫຼາຍຢູ່ບໍ່? ຫຼາຍ ຄັນໄປບັກ. ພໍໄດ້ກິນຢູ່. ບາງທີມື້ເມືອຊິສັ່ງເອົາ ຢາກເມືອຕ້ອນແມ່ຢູ່ບ້ານນະ. ເມືອໃຫ້ເພິ່ນກິນ ບໍ່ມີແລ້ວແຖວບ້ານນະ. ແຕ່ກ່ອນກໍຫຼາຍໆເດ້ ດຽວນີ້ເບິດແລ້ວ. ແມ່ນແລ້ວ. ອຶ່ງກໍບໍ່ມີແລ້ວ ຂອງມື້ນີ້ນະ. ບໍ່ມີແລ້ວອຶ່ງ. ຄັນເຫັດຄືຍັງຫຼາຍຢູ່ເນາະ. ເຫັດນີ້ຍັງຫຼາຍຢູ່ບໍ່? ປ່າໄມ້ຍັງຫຼາຍຢູ່ແຖວນີ້. ເຫັດຫຼາຍຢູ່. ເຫັດປວກນີ້ໄດ໋. ຫັ້ນມັນລາມັນອອກ. ປວກເຫັດລະໂງກນີ້ເນາະ. ອາດຈະຍັງຫຼາຍຢູ່. ຍັງຫຼາຍຢູ່. ປີນັ້ນນະ ຫຼາຍບໍ່? ໂອ້ ເອົາຈົນບໍ່ເບິດແມ່. ແມ່ຄ້າກົບ ແມ່ຄ້າຈົນຢາກຊື້ເນາະ. ໂລ 5000. ໂລ 5000 ກີບ. ໂລ 5000 ກີບ. ປ້າ ກູໄປຂາຍຈົນຍາດກັນຂາຍ ຄິດເບິ່ງ. ແມ່ຄ້າຈົນພໍເນາະ. ຈົນແມ່ຄ້າບໍ່ເອົາ. ໂອ້ ມັນຕິດແດດນະພີ່ນ້ອງເນາະ. ນີ້ເດ້ ຫຼາຍເກີນເນາະ. ຊ່ວງນີ້ເພິ່ນບໍ່ໄດ້ ໂອ້ຍ ຖາມຫາແລ້ວແມ່ຄ້າ. ບໍ່ແມ່ນໂລລະແສນພຸ້ນບໍ່ຈັກຄູ່ມື້ນີ້. ນະ ປານນັ້ນແຫຼະ ແສນປາຍພຸ້ນ. ແສນປາຍເພິ່ນໜ້ອຍດຽວໜຶ່ງເດ້. ນະ ບໍ່ໄດ້ຫຼາຍ ຫຼາຍກໍຍັງໂອເຄຢູ່. ຂອງບໍ່ບາກຢູ່ຮົ່ມຊະກ່ອນ ຈັ່ງເອົາມາເຂົ້າມາ. ເປັນຫຍັງເນາະ? ແດດນີ້ແຫຼະ. ເອົາມາ ໃຫ້ມັນແດດ. ມັນຊິແດດສ່ຳໃດເນາະ? ຄືວ່າຝົນຕົກຄືນນີ້ ບໍ່ໄດ້ຕົກບໍ່? ບໍ່. ເຫັນບ່າວພອນໂພສລົງເຟສວ່າຝົນຕົກວ່າ ຄົນຢູ່ບ້ານບໍ່ຕົກ. ຢູ່ບ້ານ. ຄິດວ່າເພິ່ນຍັງບໍ່ໄດ້ເມືອ ເພິ່ນກໍກັບຄືກັນ ເພິ່ນໜ້າຈະກັບພ້ອມກັນກັບບ່າວແອນຫັ້ນແຫຼະ ແລ້ວເພິ່ນກໍຂຶ້ນມາມື້ນີ້. ກ້ຽງກິດບາດນີ້ເນາະ. ຕອນແລງນີ້ໜ້າຈະໄດ້ຍໍຂຶ້ນບໍ່ຈັກເສົານີ້. ຮະ? ກໍບໍ່ຍາກດອກ ຂຸດກໍໄດ້ ບໍ່ຍາກດອກ. ບາກເສົາແລ້ວ ແລ້ວກໍມີແຕ່ແມັດແທກດຶງຕົວນີ້ອອກກໍຍໍໄດ້ແລ້ວແຫຼະ. ເຮັດກໍເຮັດບໍ່ໄດ້ໃຫຍ່ດອກພີ່ນ້ອງເອີຍ ມັນຈຸແດດແຮງ ມັນຈົນ ມັນຄາລະຂົ້ວເນາະພີ່ນ້ອງ ມັນອາດຈະເຮັດບໍ່ໄດ້ໃຫຍ່. ອັນນີ້ກໍເປັນຖັງເນາະພີ່ນ້ອງ. ແລ້ວແລ້ວບາດນີ້ເນາະ ສອງເສົາເນາະພີ່ນ້ອງ. ປາດຫົວເຈີຍໆ ຫັ້ນບໍ່? ເອີ. ບໍ່ປາດກໍໄດ້. ປາດກໍໄດ້. ໃສ່ໄມ້ຕົວນີ້ບໍ່ໄດ້ເດ້ເນາະ. ໄດ້ຢູ່. ເອີ. ນີ້ເຮົາປາດຜິດ ຕ້ອງປາດໃໝ່. ເອີ ມັນຕ້ອງເຈີຍຂຶ້ນຈັກໜ້ອຍ. ປາດທີ່ຈະເຈີດເນາະ. ເອີ ນີ້ເຮົາປາດຕົງມັນ. ຍາກເນາະ. ກໍໄດ້ຄືກັນ ບໍ່ເປັນຫຍັງ. ແດດອີ່ຫຼີ ບັນຍາກາດກໍເນາະພີ່ນ້ອງ. ຈັກໜ້ອຍເພິ່ນກໍຊື້ຕາໜ່າງມາໃສ່ເດ້ນີ້. ຕາໜ່າງກຳລັງເດີນທາງມາເນາະພີ່ນ້ອງ ແຕ່ວ່າເພິ່ນມາຍັງບໍ່ທັນຮອດ. ດຽວຄ່ອຍເຮັດ ຄ່ອຍເປັນຄ່ອຍໄປ ທີລະຂັ້ນຕອນເນາະພີ່ນ້ອງ. ເຮັດພ້ອມກັນເລີຍບໍ່ໄດ້ ຕ້ອງຄ່ອຍເປັນຄ່ອຍໄປນີ້ແຫຼະ. ແດດອີ່ຫຼີ ບັນຍາກາດກໍ ໂອ້ ເສຍທີແຕ່ມັນໃກ້ແຮງນີ້ແຫຼະ. ເບິ່ງໆ ພາພໍ່ແມ່ພີ່ນ້ອງ FC ໄປຟັງເບິ່ງຈັກຈັ່ນກ່ອນ. ເຫັນນີ້ຈັກໂຕເດ້ ໂຕດຽວບໍ່ຈັກອັນນີ້. ຢ້ານແຕ່ຮອກໂຕດຽວຢູ່ອັນນີ້ເນາະພີ່ນ້ອງ. ນີ້ແຫຼະໂຊລາເຊວ ບ່າວແອນຂຶ້ນມາຕິດໃນຕົ້ນໄມ້ນີ້ພີ່ນ້ອງ ມົດແດງຫຼາຍໆ. ອັນນີ້ກໍຍັງບໍ່ໄດ້ເອົາຂຶ້ນໄປຕອກຊ້ຳ ເພາະວ່າມົດແດງ ມີແຕ່ມົດແດງກະດອກກະເດຍແຮງອີ່ຫຼີ. ໂອ້ ອັນນີ້ກໍຕິດແດນກະດໍເນາະພີ່ນ້ອງ ຕິດອີ່ຫຼີນີ້ ຈົນອິຄັກນະພີ່ນ້ອງເອີຍ. ນີ້ເດ້ ເອີ ອິຄັກ ໃສ່ຂາກໍຕົກແດດເລີຍນະພີ່ນ້ອງ. ອິຄັກອີ່ຫຼີນີ້. ນີ້ລະ ກະຕ໊ອບຂອງນ້ອງອາເບີຍເພິ່ນ ເພິ່ນກໍພັກຜ່ອນຢູ່ໃນພຸ້ນແຫຼະພີ່ນ້ອງເນາະ. ຫຼັງຈາກທີ່ເພິ່ນຊ່ອຍວຽກຊ່ອຍງານແລ້ວ ເພິ່ນເມື່ອຍເພິ່ນກໍພັກຜ່ອນເນາະ. ນີ້ແຫຼະ ຢ້ານແຕ່ນ້ຳໄຫຼລົງມານີ້ແຫຼະພີ່ນ້ອງ. ທໍ່ເພິ່ນເອົາມາເຮັດຫຍັງເດ ຫຼາຍອີ່ຫຼີເນາະພີ່ນ້ອງ. ຂຶ້ນນອນອັນນີ້ກໍໄດ້ເດ້ນີ້ ນີ້ນະ ນີ້ ລົດໃຜມານະພີ່ນ້ອງ. ງາມແທ້ນະ ໂອ້ ລົດໃຜອັນນີ້ ງາມແທ້. ໂອ້ ແກ່ຕາໜ່າງອີກໄດ໋ ໂຕ ແກ່ຕາໜ່າງມາແລ້ວໄດ໋ພີ່ນ້ອງເອີຍ. ແກ່ຕາໜ່າງມາໃສ່ຮົ້ວນ້ອງອາເບີຍນີ້ໄດ໋ ອັນເດ ໂອ້ ແກ່ຕາໜ່າງມາແລ້ວ ໂອ້ ແກ່ຕາໜ່າງມາໃສ່ ເຮັດຮົ້ວໃຫ້ທາງນ້ອງອາເບີຍເນາະພີ່ນ້ອງເນາະ.